ເຈີກັນນານ ຄິດເຖິງຈັງເລີຍ. ກະສະບາຍດີຈ້າ ສະບາຍດີບ່າວວົງ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີອັນເຈ້ອຳມາລາ. ເອີຍ ຄິດຮອດບໍ່ນີ້? ໄປເຮັດວຽກໃສມື້ນີ້? ນອນ ຊ່ວງນີ້ນອນ. ແລ້ວລະມັນນະ? ຍານບໍ່ແຫ້ງວ່າ. ແລ້ວແຫຼະ ປູກມັນແລ້ວລະບໍ່? ແລ້ວ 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 ແລ້ວມື້ຊືນນີ້. ແລ້ວລະພີ່ນ້ອງ. ຫຼາຍຄົນກໍວ່າຊວນເຈ້ສີອັນໄປປູກມັນອັນຊ່ອຍບ່າວວົງແດ່ວ່າ. ໂອ້ຍ ບໍ່ວ່າງດອກ. ນາງເຄີຍເດ້ພີ່ນ້ອງ ນາງເຄີຍອັນ ເຄີຍໄປຮັບຈ້າງປູກມັນຢູ່ແຖວໂຄກສານ ວັນລະ 250 ບາດ. ວັນ 250 ບາດ. ແມ່ນ ຢູ່ແຖວບ້ານເດ້. ດົນແລ້ວຕິ? ແມ່ນ ດົນ. ເພິ່ງມາແຕ່ ນອນ ເພິ່ງມາແຕ່ປາກຊ່ອງ ໄປທຸລະ ໄປພາດ ບໍ່ໄດ້ຖືບັດປະຊາຊົນ ບໍ່ໄດ້ຖືອັນພາສະປອດໄປ ແລ້ວກັບມາໂຕເປົ່າອີກ. ນາງເຖົ້ານອນຢູ່ທາງຫຼັງ ມາກັບນາງເຖົ້າ ໄປກັບນາງເຖົ້າ. ຄິດວ່າ ຫຼາຍຄົນຈ້າ ຫຼາຍຄົນກໍເອົາ ທັກມາຫຼັງບ້ານ ບອກຄຸຍກັບບ່າວວົງໃຫ້ເບິ່ງແດ່. ພີ່ນ້ອງເວົ້າ ຊຸມ ເວົ້າຫຍັງກະວ່າພວກນາງເປັນແຟນກັນນີ້ແຫຼະ. ຕາມຄຳຂໍຈ້າ ຕາມຄຳຂໍ. ບໍ່ເປັນແຟນເຮົາກໍເວົ້າກັນໄດ້ເນາະ. ວິດີໂອຄໍຖ່າຍຄລິບກັນໄດ້ ໂອເຄ. ໄດ້ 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 ບໍ່ເປັນຫຍັງ. ແຕ່ວ່າຊ່ວງນີ້ສັນຍານບໍ່ແຮງແມ. ນາງເວົ້າເກີນໆແຫຼະພີ່ນ້ອງ ເວົ້າເກີນໆວ່າອັນ ບ່າວວົງອັນ ຊິມີຂ່າວດີ ຊິມີຂ່າວດີ ໄປໃສນໍ ໄປໃສນໍ. ຫຼາຍຄົນວ່າ ຂ່າວດີອະໄລຂອງຫຼ່ອນວະ ຫຼືວ່າຈະບອກ ຫຼືວ່າຂ່າວດີອັນ ບ່າວວົງຊິມາບອກເປັນແຟນອຳມາລາບໍວ່າ ບາງຄົນ. ບໍ່ແມ່ນພີ່ນ້ອງ ບໍ່ແມ່ນຈ້າ. ຂ້ອຍຍັງບໍ່ຮູ້ເລີຍ ຂ່າວດີຄືຫຍັງນີ້ນະ ຂ້ອຍຍັງງົງຢູ່ນີ້. ມາຈັ່ງບອກ ຍັງບໍ່ຕ້ອງບອກດອກ. ເພິ່ນມາວັນເກີດຈັ່ງຊິບອກພີ່ນ້ອງ ເພິ່ນມາວັນເກີດຈັ່ງຊິບອກ. ພີ່ນາຍບອກວ່າ ເຊີນບ່າວວົງມາຫຼິ້ນນຳເດີວັນເກີດ. ເພິ່ນກໍຕຽມໂຕຊິມາ. ຜູ້ໃດ? ມາບອກວັນເກີດອຳມາລາ. ໄດ້ຍິນຢູ່ ມັນກໍເປັນແບບຊິວ່າ ແປັບໜຶ່ງເດີ. ຜູ້ໃດສະຫຼັບກ້ອງກັນວ່າ? ແນ່ ຫຼາຍຄົນເຫັນເຟສບ່າວວົງແລ້ວຈ້າ ຈີບໄດ້ ອີ່ຫຍັງໄດ້ຈ້າ. ນາງບໍ່ ຊິເວົ້າດີບໍ່ດີເວີຍ. ບໍ່ ມັນບໍ່ໄດ້ຍິນຕອນນີ້ນະ ສັນຍານບໍ່ແຮງນີ້ນະ. ຈັກໜ້ອຍນາງອັນມີແຟນ ນາງມີຜູ້ບ່າວ ນາງມັກຜູ້ໃດ ດຽວກໍມີອັນ ສະບາຍດີເຈ້ຈຽບ ສະບາຍດີ. ດຽວກໍຊິມີອັນ ເຂົາເຈົ້າ ສະບາຍດີບໍ່? ມັກນຳອີກແຫຼະ. ສະບາຍດີ ສະບາຍດີ. ຈັກໄດ້ນຳອີກ. ເຮັດຫຍັງຢູ່ຕອນນີ້? ນອນພັກຜ່ອນແມ ຊ່ວງນີ້ວ່າງ. ເຈ້ຈຽບເພິ່ນວ່າ ໂອ້ຍ ຍັງບໍ່ເຄີຍເຫັນເຈົ້າ ເພິ່ນວ່າ. ກໍແມ່ນແຫຼະເນາະ ແຕ່ວ່າລະຫວ່າງເຈົ້າກັບເພິ່ນກໍບໍ່ເຄີຍມານັ່ງຫຼິ້ນນຳກັນເນາະ. ແມ່ນ ບໍ່ເຄີຍ. ມີແຕ່ເຂົາເຈ້ສີກັບລີໂອ. ວັນເກີດອຳມາລາມາເດີ ກັບພໍ່ລາ. ແຕ່ວ່າກາຍເຮືອນເພິ່ນຢູ່ມື້ນັ້ນແມ່ນບໍ່? ແມ່ນໆ ໄປກັບເຈົ້ານະ. ແມ່ນໆ. ຈຳໄດ້ແລ້ວ ທີ່ອັນ ຕະກູອັນຂີ່ລົດຜ່ານ ແລ້ວອັນເຂົາຍາຍບົວອັນເກັບໝາກຖົ່ວດິນເດ້ ນາງປິດໝາກຖົ່ວດິນເນາະ. ແມ່ນ. ມື້ນັ້ນໄປກັບບ່າວວົງສອງຄົນ ໄປບ້ານເຈ້ສີ. ຍັງບໍ່ເຄີຍເຫັນກັນເທື່ອ. ຕອນແລກກໍວ່າຊິບໍ່ຈັດດອກວັນເກີດ ກໍມີພີ່ນາຍເພິ່ນຈັດໃຫ້ ກໍເລີຍ ກໍຕ້ອງຂອບຄຸນຫຼາຍໆນະ ກໍເລີຍເຊີນບ່າວວົງມາຫຼິ້ນນຳ ເພິ່ນວ່າ. ເຖົ້າປານນີ້ຍັງຈັດວັນເກີດຢູ່ຕິເອີ FC ຈັດໃຫ້ ຂ້ອຍກໍວ່າບໍ່ໄດ້ຈັດດອກ ແຕ່ລະປີກໍມີແຕ່ FC ຈັດໃຫ້. ສະຫຼຸບ ງົວຈັກໂຕ? ຂາງົວຈັກໂຕ? ລົງງົວຈັກໂຕນີ້ນະ? ກິນນາງເຖົ້າດີກວ່າ. ໂອ້ຍ ຄັນໄດ້ກິນງົວ ເຂົາເຈົ້າກໍບໍ່ໄດ້ເມືອເທົ່ານັ້ນແລ້ວ. ລົ້ມງົວໂລດນາ. ລົ້ມງົວເຈົ້າກໍບໍ່ໄດ້ມາ. ນາງບອກເພິ່ນຢູ່ ພີ່ນ້ອງ ນາງບອກເພິ່ນ ເພິ່ນວ່າຊິມາແຕ່ວັນທີ 1 ເພິ່ນວ່າ. ຖ້າເບິ່ງວັນທີ 1 ຊິງຽບ ເພິ່ນຊິບໍ່ງຽບ. ໂອ້ ເຫັນຈຶ່ງວ່າໄປເດີ. ເອົ້າ ເວົ້າກັນ ເຫັນຈັ່ງວ່າໄປ ເວົ້າກັນເປັນຈິງເປັນຈັງ ເພິ່ນວ່າເຫັນຈັ່ງວ່າໄປ. ວຽກກໍແລ້ວເບິດແລ້ວ. ເອົ້າ ຊ່ວງນີ້ກໍໃກ້ລັນລົງໄຮ່ລົງນາຢູ່ເດ້. ແມ່ນ ອັນນີ້ກໍຖ້າຊ່າງ ຖ້າຊ່າງເຂົາມາເທພື້ນໃຫ້ ເພາະວ່າຍັງໄຖນາຢູ່ ເອື້ອຍ. ໄຖນາຍັງສອງສາມວັນ. ແມ່ນ ມີເອື້ອຍຢູ່ທາງອາເມລິກາ ເພິ່ນໃຫ້ເທພື້ນໃຫ້ ເພາະວ່າ ອັນ ຊ່າງເພິ່ນຍັງເທ ຍັງໄຖນາຮຸດຢູ່. ຄືບໍ່ນ້ຳ ມາ ຂ້ອຍຍັງຊິໄປເທຊ່ອຍນະ. ມາແລ້ວ ເມື່ອຍມາແລ້ວ. ມາແລ້ວ ໄດ້ຍິນບໍ່? ຮະ? ມາ ຂ້ອຍຊິໄປເທຊ່ອຍມາ. ມານະແມ່ ມາຕິລະ. ມານະແມ່ ມັນແຮ່ງບໍ່ມີຄົນເຮັດໃຫ້ຢູ່ນີ້. ກິນຢູ່ນອນນຳ. ກິນຢູ່ນອນນຳ. ເອົາມື້ລະ 500 ກໍໄດ້ມາ. ໂອ້ຍ ເອົາໃຫ້ມັນແນ່. ເອົາໜ້ອຍແທ້ ມື້ລະ 500 ນີ້ ລະດັບເຈ້ອຳມາລາບໍ່ໃຫ້ເດີ ມື້ລະ 500. ເອົາມື້ລະ 5000 ຊະມາ. ຄືພະລືສີ ໄດ້ຫຍັງກິນທ່ຽງມື້ນີ້ນະ? ບໍ່ ເຮົາກໍມາແຕ່ປາກຊ່ອງ ບໍ່ເຫັນ ມັນຢູ່ໄກ ເຮົາກໍລົງມາແຕ່ປາກຊ່ອງ. ໄປວຽກ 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 ໄປເສຍຖ້ຽວ ໄປເພິ່ນລືມຖືພາສປອດ ລືມຖືບັດປະຊາຊົນ ກັບລົງມາຄືເກົ່າອີກ ເປັນປະສາດແຮງອີ່ຫຼີຫຼໍ. ມື້ອື່ນໄປໃໝ່. ມື້ອື່ນວັນທິດ ມື້ອື່ນວັນເສົາແນ່ນອນ ມື້ອື່ນ. ວ່າວັນພະຫັດ ມື້ອື່ນ ບໍ່ແມ່ນບໍ່? ມື້ອື່ນວັນເສົາ ວັນພະຫັດ ມື້ອື່ນ ມື້ອື່ນວັນພະຫັດ. ເອົ້າ ເວົ້າໄປ. ເອົາ ມື້ນີ້ວັນພຸດ. ເລີ່ມຮ້ອນແລ້ວ. ສຽບມັນລືມມື້ລືມວັນເລີຍ. ບໍ່ ຊ່ວງນີ້ບໍ່ຄ່ອຍໄດ້ສົນນຳມື້ນຳວັນເວີຍ. ມື້ວັນພະຫັດເນາະ. ອ້າວ ບໍ່ໄດ້ໄປຫາເຫັດຕິ? ເຫັດບໍ່ທັນອອກ. ກໍໄປກິນແກງເຫັດປວກແໝ. ຝົນຕົກ. ເຫັນອັນຄລິບບ່າວນັ້ນເນາະ ລາວເກັບເຫັດແລ້ວເນາະ. ແມ່ນ. ປີນີ້ເຫັດປວກຄືຊິຫຼາຍເນາະ ແມງເມົາອອກຫຼາຍໆ. ເຫັດປວກ ເຫັດເຜາະ. ແມ່ນ ເຫັດປວກປີໂທດ ແມງເມົາອອກຫຼາຍ. ໝ່ອງມັນ ຝົນມັນຕົກກ່ອນເດ້. ໂອ້ ກໍຕົກພ້ອມກັນນັ້ນລະ ແຕ່ໄວຄືກັນ. ຝົນມັນກໍຕົກຊ່ວງອັນ ສາມສີ່ມື້ຫຼັງນີ້. ຖ້າມີ FC ສົນໃຈ ໂອເຄບໍ່? ຮັບບໍ່? ເປີດວັບບໍ່? ເປີດວັບ. ສົນໃຈຫຍັງ? ຈິງໆແລ້ວເພິ່ນກໍມີແຟນແລ້ວເດີພີ່ນ້ອງ ເພິ່ນມີຜູ້ສາວແລ້ວ ບ່າວວົງນັ້ນ. ບໍ່ໂສດແລ້ວເດີ. ບໍ່ຮູ້ວ່າມື້ໃດເພິ່ນຊິໄດ້ ຊິມາແຈກທອງບຸ. ບໍ່ຮູ້ຊິມາ ໂອ້ຍ ມື້ໃດມາແຈກທອງ. ອີກດົນ ອີກດົນ ຜູ້ສາວຍັງຮຽນບໍ່ຈົບນີ້ນະ. ຜູ້ສາວຍັງຮຽນບໍ່ຈົບ. ເພິ່ນໄປຮຽນຢູ່ວຽງ ຮຽນຕຳຫຼວດຢູ່ວຽງ ຈົບປີໜ້າຕິບໍ? ຮຽນຕຳຫຼວດຢູ່ວຽງ. ບັດຜູ້ບ່າວ ເອົາເຈົ້າກ່ອນກໍໄດ້ຕິ ເອົາເຈົ້າກ່ອນເນາະ. ຮະ? ເອົາເຈົ້າກ່ອນກໍໄດ້ຊັ້ນນະ. ໂຢ້ ເອົາບໍ່ ເອົາບໍ່ ເອົາຢູ່ບໍ່? ໄປບໍ່ເປັນເລີຍບໍ່ນີ້ ອຳມາລາ. ຕົກລົງຢູ່ບ້ານແມ່ບໍ່ນີ້? ເອົາ 2 ໂມງແລ້ວຫວາ? ແມ່ນ ຢູ່ ໄຊພູທອງ ທ່າປາງທອງພີ້. ທ່າປາງທອງພຸ້ນ. ອໍ ລົງໄປພຸ້ນແລ້ວ. ທ່າປາງທອງມັນ ທ່າປາງທອງ ໄກເດ້ພີ່ນ້ອງ ໄກເຕີບເດີຈ້າ ຄົນລະເມືອງ ຄົນລະອຳເພີ. ເຮົາກໍຍັງວ່າ 70 ກວ່າຫຼັກນີ້. 70 ກວ່າໂລ. ເມືອງໃໝ່ບໍ? ລົງທາງພຸ້ນແທ້ໆ ເມືອງພຸ້ນນະ. ແມ່ນ. 70 ປາຍ 75 ບໍ່ວ່າ ປະມານນັ້ນລະ. ໄກຢູ່ ໄກຢູ່. ເຮັດສຽບມັນຈັກໄຮ່ ຈັກເຮັກຕາ? ບໍ່ຮູ້ ບໍ່ຮູ້ແມ ບໍ່ຫຼາຍດອກ. ແຕ່ວ່າແລ້ວແລ້ວ. ແລ້ວແລ້ວ ຊັ້ນຊິນອນຢູ່ບໍ່? ເອີ ສຽບມັນແລ້ວ ແລ້ວກໍເຮັດຫຍັງບັດນີ້ ຢູ່ພຸ້ນ? ນອນຕີລັງກາຢູ່ເຮືອນນີ້. ຢູ່ໃນເຮືອນນະກໍມີພໍ່ແລ້ວກໍແມ່ເນາະ ສ່ວນນ້ອງເອົາເມຍແລ້ວ ນ້ອງຊາຍເພິ່ນນະ ນ້ອງຊາຍເພິ່ນເອົາເມຍແລ້ວ ພີ່ນ້ອງ. ຢູ່ສາມຄົນ. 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 ເງິນ ຊິມາຢູ່ນຳບໍ່? ຄັກນະມຶງເນາະ ພາຜູ້ບ່າວຍ່າງເຫີນ ໄປວົນມາກ່ຽວຫາກັນຢູ່. ເອົ້າ ກໍຫຍອກ ຫຍອກກໍບໍ່ໄດ້ຕິເຮີ. ອັນນີ້ໂທລົມກັນໃຫ້ FC ຫາຍຄິດເຖິງນະຈ້າ. ເລື່ອງໄປໃສມາ ອີຫຼ້າໄປໃສມາ ມານີ້ມາ ມານີ້ມາ. ມີເດ້ ມີ FC ຢາກຈີບເທີຢູ່ເດ້. ມານີ້ມາ ໄປໃສມາ? ຈີບ ຈີບ ຈີບໄດ້ບໍ່ຫ່ວງ. ເງິນຄົນງາມ ໄປໃສມາ ເງິນຄົນງາມ. ໄດ້ຍິນບໍ່? ຫຼາຍຄົນຢູ່ທັກມານີ້ກໍໄດ້. ໂອ້ຍ ຕະກີ້ນີ້ເຈົ້າໂຫຼດ ເຈົ້າເລື່ອນອັນໂປຣໄຟລ໌ເຟສເຈົ້າລົງມານະ ເຫັນຊື່ເຟສເຈົ້າ. ເງິນ ເງິນເອີຍ. ເຫັນຊື່ເຟສເຈົ້າ. ຢູ່ ເວົ້ານຳນະ. ຕອນເຈົ້າວ່າບໍ່ໄດ້ຍິນ ບໍ່ໄດ້ຍິນນັ້ນເດ້. ເອີ ຕຽມຮັບໂລດ ຕຽມຮັບໂລດ. ໃຫ້ເຂົາເຈົ້າອັນຕິດຕາມເຮົາອັນນັ້ນໃນເຟສກໍໄດ້. ພີ່ນ້ອງບາງ ກໍຫຼາຍຜູ້ຫຼາຍຄົນເນາະ ກໍມີອັນຍາຍໜຶ່ງກໍໄປເວົ້າໃຫ້ອັນ ໃຫ້ບ່າວວົງ ພີ່ນ້ອງເອີຍ. ເອົາໄປເອົາມາ ມາຫຼິ້ນກໍຊິຍາກ ໂອ້ຍໂຢ ເນາະ. ເອີ ບາງຄົນກໍຊິໃຫ້ອັນຄົບກັນເລີຍວ່າຊັ້ນ. ໂອ້ ຄັນຊິຄົບ ຄົບແຕ່ດົນແລ້ວພີ່ນ້ອງ ເນາະ. ແມ່ນ ແມ່ນບໍ່? ແມ່ນ ເອີ ຮູ້ຈັກກັນຫຼາຍປີແລ້ວ ຄົບກໍຄົບແຕ່ດົນແລ້ວ. ບາງຄົນກໍວ່ານັ້ນ ຊິເຂົ້າໄປຕົວະອຳມາລາ. ໂອ້ ຄັນຊິໄປຕົວະກໍຕົວະຕັ້ງແຕ່ 4-5 ປີທີ່ແລ້ວພຸ້ນລະ. ອີ່ຫຼີ. ໂອ້ຍ ພີ່ນ້ອງເອີຍ ເວົ້າຫຍັງກະວ່ານາງນະບໍ່ມີສະໝອງຫຼາຍ ເວົ້າວ່າກະຍັງກະນາງອັນ ບໍ່ຮູ້ຈັກຫຍັງຫຼາຍເຖາະ. ເອີ ຜ່ານຈຸດນັ້ນມາເບິດແລ້ວຈ້າ. ນາງໃຫ້ເປັນບາງຄົນ ມີພື້ນຖານມາເບິດແລ້ວ. ນາງໃຫ້ເປັນບາງຄົນ ມີພື້ນຖານຮອງຮັບເບິດແລ້ວ ພີ່ນ້ອງເອີຍ ບໍ່ຕ້ອງຫ່ວງນາງດອກຈ້າ. ແຕ່ກໍເຕັມໃຈໃຫ້ຫຼໍ່ ຍິ້ມທັງນອກຊ້ຳໃນ. ມື້ໜ້າພານັ້ນ ເອົາ ຮັລໂຫຼ. ເອີ ພາໄປອັນຫາເຫັດແດ່ເດີ. ໂອ້ ເຫັດຕາບ. ຈະຊິດູຍ່າງຊິບໍ່? ອີກ 3-4 ວັນມັນກໍອອກເຫັດລະໂງກນະ. ມັນກໍບໍ່ແນ່ນະ ເຜື່ອບາດໝໍ້ເຈາະເຈົ້າມາ ຈະເຜື່ອເຫັດອອກກໍໄດ້ ເປັນໄປໄດ້ໃດ໋. ຝົນຕົກ 2-3 ມື້ຊ້ອນ ຝົນແຮງ. ມັນເອົາ ແລ້ວມັນກະແດດ ມັນນີ້ ໂອ້ ເຫັດກໍອອກ. ແມ່ນ ມັນເອົາ ເຫັດອອກ. ໄປຫາເລາະເຫັດ ໄປຫາເລາະເຫັດກັນ. ຈ້າ. ໄປຫາເຫັດບໍ່? ດຽວຊິໃຫ້ອີ່ເຖົ້າຖືສາດໄປນຳ. ບໍ່ຕ້ອງຖືດອກສາດນະ ລັກຂົນໄມ້ເອົາ. ເອົາຂົນໄມ້ເລີຍບໍ່? ນາງຫຼ້າວ່າຊິມາຫຼິ້ນນຳ ເພິ່ນວ່າ ບ່າຍໆ ຊິມາຫຼິ້ນນຳ ເພິ່ນວ່າ. ເຫັນເຈຊີລາວໄປຫາໜໍ່ໄມ້ຢູ່ເດ້ມື້ນີ້ ເຫັນນັ້ນລາວລົງຄລິບ ເອົາຄລິບລົງຢູ່. ແມ່ນ ໄປຫາໜໍ່ໄມ້ ໄປຫາເຫັດ ມັນກໍພໍໄດ້ເດ້. ຄືບໍ່ໄປນຳລາວ? ໄປຈັ່ງໃດ? ກໍຍັງວ່າໄປໃນເມືອງມາ ໄປໃນເມືອງ ໄປວຽກມາ ພັດຕອນແລກກໍນຶກວ່າຊ່າງຊິມາ ພັດຍັງບໍ່ມາອີກຢູ່. ເອື້ອຍລາວ ເອື້ອຍລາວຜູ້ໄອ້ເຕ້ ເພິ່ນຍັງນີ້ຢູ່. ຄິດວ່ານັດກັນຢ່າງດີ. ດຽວຊິຫາເວລາໄປຢູ່. ໄປແກງໜໍ່ໄມ້ກິນຢູ່ເນາະ. ອັນມຶງເຮັດກັບອຸ່ນນຳອຸ່ນ ຍັງແຕ່ປາຂໍອີກ. ມັນເຍອະນະ. ໄອ້ເປີ້ນມາຝາກມັນມື້ໃດວະ? 2 ວັນກ່ອນ. ໜ້າຈະຮອດອັນນີ້ເນາະ. ເຂົ້າເບິ່ງມື້ອື່ນເຂົາ ອໍ ເອີ ມື້ນະ ດຽວຊິເວົ້າກ່ອນ. ມື້ນັ້ນ ພີ່ນ້ອງ ມື້ນັ້ນເພິ່ນໄປນັ່ງກິນເບຍກັບ FC ນາງ. ແຕ່ຮູ້ຈັກເປັນໝູ່ກັບເພິ່ນມາດົນແຫຼະ ເພິ່ນເປັນຄຸນໝໍຢູ່ສະຫວັນນະເຂດ. ຈັກຈັ່ງໃດໄປໝໍເຈາະໄປ ແຕ່ວ່າໄປສວນກັນ ແລ້ວໄປນັ່ງກິນນຳກັນ. ເອົາ ມື້ນັ້ນຂ້ອຍຊິບອກ ຂ້ອຍເອົາໄປສຽບມັນແມ່ນບໍ່? ຮ້ານບຽບຢູ່ແຄມທາງ ຂ້ອຍກໍຂີ່ລົດກາຍແລ້ວກໍໂທນຳ ບັດນີ້ ເອົ້າ ກໍຈຳເປັນໄດ້ອອກໄປ. ກໍເລີຍໄດ້ກິນນຳອັນ ຊຸມເຂົາເຈົ້ານະ ໂອ້ ກໍຮູ້ຈັກກັນມາແຕ່ດົນແລ້ວ ແລ້ວກໍໝູ່ຂອງເອື້ອຍ. ໝໍນັ້ນບໍ່? ອໍ ຮູ້ຈັກກັນມາແຕ່ດົນແລ້ວ ແຕ່ເພິ່ນ ໝໍທີ່ມາມື້ນັ້ນບໍ່? ບໍ່ ເພິ່ນ ບໍ່ ໝໍ ໄປກິນມາ ກິນຈັ່ງໃດຈົນຮອດຕີ 2 ຕີ 3. ໝໍນັ້ນບໍ່ວະ ທີ່ມານຳເຮົາ? ມື້ນັ້ນເລີກຕີ 2 ບໍ່ວະ ປະມານນັ້ນລະ ຕີ 2 ຕີ 3. ປາດ ກິນກ້ຽງເບິດເບຍທັງສອງສາມລັງ. ມັນເມືອບໍ່ໄດ້ ຝົນຕົກເດ້. ອ້າວ ເຮືອນລາວຢູ່ຫັ້ນບໍ່? ເຮືອນລາວຢູ່ທາງເຂົ້າບ້ານຂ້ອຍເດ້. ອໍ ຢູ່ປາກຊອຍທາງເຂົ້າບ້ານຂ້ອຍເລີຍ. ຊິວ່າລາວກໍບ້ານດຽວກັນເນາະ? ບໍ່ ຄົນລະບ້ານກັນ. ອໍ ຄົນລະບ້ານ ແນ່ ບ້ານໃກ້ກັນ. ລາວຕິດຕາມຢູ່ ສະແດງເຮົານັ່ງເວົ້າກັນນີ້ ເພິ່ນກໍຮູ້ເດ້ເນາະ ເພິ່ນກໍເບິ່ງຢູ່ນີ້. ເປັນຫຍັງຊິບໍ່ຮູ້? ເພິ່ນຖາມຢູ່ ຢູ່ວ່າເພິ່ນໄດ້ໄປຫາ. ເພິ່ນຖາມຢູ່ ຖາມຢູ່ ບໍ່ໄດ້ໄປຫາອຳມາລາບໍ່? ເຂົາຖາມຢູ່ ເຫັນຄລິບຕັ້ງແຕ່ຂ້ອຍໄປອັນກິນເຂົ້າກິນແກງໜໍ່ໄມ້ຢູ່ເຮືອນເຈົ້າ ຕັ້ງແຕ່ 2 ປີທີ່ແລ້ວພຸ້ນລະ. ເງິນເອີຍເງິນ ໂອ້ຍ. ອໍ ພໍເຂົ້າໄປນັ່ງນຳກັນ ແລ້ວກໍເພິ່ນກໍຖາມວ່າ ບໍ່ໄດ້ໄປຫຼິ້ນນຳອຳມາລາບໍ່? ບໍ? ແມ່ນໆ ຂ້ອຍກໍເລີຍວ່າ ຫາກະມາ ຫາກະມາ. ລາວບໍ່ໄດ້ຖາມບໍ່ ເປັນອີ່ຫຍັງກັນ ຫຍັງຈັ່ງໃດ? ລາວບໍ່ໄດ້ສອບສວນບໍ່? ບໍ່ ລາວບໍ່ໄດ້ອັນຂີ້ສົງໄສດອກ. ໂອ້ຍ ນີ້ເດ້ ມານັ່ງເວົ້າພື້ນລາວນີ້ ລາວນັ່ງເບິ່ງຢູ່ນີ້ນະ. ບໍ່ເປັນຫຍັງດອກ. ບໍ່ເປັນຫຍັງດອກ. ໂອ້ຍ ຮ້ອນມື້ນີ້ແມ ນີ້ຄືຝົນຊິຕົກ. ແມ່ນ ຮ້ອນອ້າວມື້ນີ້ ພີ່ນ້ອງ ຝົນບໍ່ຕົກຈ້າ ມື້ນີ້ຝົນບໍ່ຕົກ ຮ້ອນອ້າວ. ອ້າວ ບັດນີ້ມັນອັນເຫັດຊິອອກ. ອ້າວ ເຫັດປວກອອກໃຊ່ໄໝເນາະ ພໍໄດ້ໄປຫາເຫັດ. ປາສາດແຕກອີກແລ້ວບັດນີ້ນະ. ຫາກໍບໍ່ໄດ້ໄກດອກ ນີ້ແຕ່ເອົາຫົວຖຽງລົງໄປນີ້ເດ້ ລົງໄປນີ້. ແຕ່ກີ້ກໍບ້ານ ແຕ່ກີ້ບ້ານຂ້ອຍກໍຫຼາຍຄືກັນ ນີ້ບໍ່ມີແລ້ວ. ເຂົາເຮັດໄຮ່ມັນເບິດແລ້ວເນາະ. ແມ່ນ ປ່າໄມ້ບໍ່ມີແລ້ວ ເຈົ້າຈູດເບິດແລ້ວ. ກໍຊັກເຄື່ອງແລ້ວເດ້ນີ້. ຄືກັນ. ບໍ່ມີເຄື່ອງໃສ່. ເຈ້ຈຽບນະ ເຄີຍເຫັນລາວເທື່ອໜຶ່ງ ຈື່ຢູ່ບໍ່ວະ? ເຄີຍເຫັນບໍ່? ແຕ່ລາວ ແຕ່ເພິ່ນມາ ເພິ່ນວ່າຍັງບໍ່ເຄີຍເຫັນ ເພິ່ນວ່າ ເພິ່ນຍັງບໍ່ເຄີຍເຫັນເຈົ້າ ເພິ່ນ. ເອົ້າ ກໍເຄີຍອັນ ນັ່ງກິນນ້ຳນຳກັນຢູ່ເດ້ ຢູ່ອັນຕູບຢູ່ແຄມໜອງຫັ້ນເດ້. ເຈົ້າບໍ່ຈື່ວ່າຊັ້ນ. ເຫັນກັນຢູ່ເທື່ອໜຶ່ງ ຕັ້ງແຕ່ 2 ປີທີ່ແລ້ວພຸ້ນລະ. ບໍ່ຈື່ຕິ ບໍ່ ມັນກະດົນລະ. ໄປຫຍັງກິນທ່ຽງນີ້ ກິນເຂົ້າແລ້ວ? ມາແຕ່ປາກຊ່ອງ ໄປກິນກ໋ວຍຕຽວຢູ່ປາກຊ່ອງ ແລ້ວມາແລ້ວກະແລ້ວເລີຍ. ບໍ່ຮູ້ຊິກິນທ່ຽງ. ພີ່ນ້ອງ ໃສ່ກ້ອງສອງໜ້າເດ້ ນັ່ງຈັບຢູ່ຈ້າ ເລີ່ມປວດມືແລ້ວ ນາງຫຼ້າມາແລ້ວ ພໍ່ໃຫຍ່ກອງສີມາແລ້ວ. ໃຜຄືກອງສີ? ສະບາຍດີ. ມຶງບອກວ່າຊື້ອີ່ຫຍັງມາຕຳກິນແດ່ເດີນະ ຕຳອີ່ຫຍັງເຂົ້າທະນາຄານ ຫຼືບໍ່ໄດ້ຖືບັດປະຊາຊົນ ບໍ່ໄດ້ຖືອັນພາສປອດ ບໍ່ໄດ້ຫຍັງເລີຍ. ຢາກຄືພາກັນອີ່ຫຍັງປອກແປກປອກແປກ ອາລົມໃດຄະ? ຮະ? ເຮົາໄດ້ຕ້ອງມີພາສປອດນຳຕິ. ອໍ. ປາ ຍ ເອື້ອຍລາວ ເອື້ອຍລາວຝາກແປດຕົວເລກມາ ແລ້ວກໍຕ້ອງໃຊ້ພາສປອດ ບັດປະຊາຊົນເດ້. ສະບາຍດີເຈ້ ພັນລາ ສະບາຍດີເດີ. ອີ່ຫຍັງເກາະ? ກ່ອນ ສະບາຍດີເຈ້ ພັນລາ. ມາຫາຖ່າຍເບື້ອງຫຼັງກູອີປອບ ມັນມາຖ່າຍເບື້ອງຫຼັງຂ້ອຍ ແລ້ວມານັ່ງຈັບຂາກ້ອງຢູ່ ຂາກ້ອງມັນຂາຫັກ. ລະວັງເຂົາເຈົ້າແຊ. ຄຸຍກັບໃຜ? FC ຖາມສັ້ນປານນັ້ນ. ໂອ້ ປັ່ນ ປວດຫົວເປັນປະສາດ ກູເປັນປະສາດ ກູນອນບໍ່ຫຼັບ. ເພື່ອແຕ່ມຶງ ກູ ນ້ຳໜັກລົງ 5 ໂລແລ້ວເດ້. ມຶງຄິດຫຼາຍ ນ້ຳໜັກລົງ 5 ໂລ. ເຊົາໃສ່ຄວາມຄິດ ເປັນຫຼາຍບໍ່? ປ່ອຍວາງ ເປັນຫຼາຍຕິ ປ່ອຍວາງແນວໃດເນາະ ບໍ່ໄດ້ຫົ່ມຜ້າເຫຼືອງ ແສນາງປ່ອຍວາງ. ອ້າວ ກໍເປັນຄົນໃດກໍປ່ອຍວາງໄດ້ ຄວາມຄິດນະ ປ່ອຍມັນວາງອອກໄປ ໃຫ້ມັນຢູ່ໃນຫົວເຮົາຫຼາຍ ໃຊ້ຊີວິດຄວາມສຸກປັດຈຸບັນ. ມັນປ່ອຍບໍ່ໄດ້ ພີ່ນ້ອງ ປ່ອຍບໍ່ໄດ້ ພີ່ນ້ອງ ດຽວອັນ ບ່າວວົງມາຈັ່ງຊິເວົ້າເດີ ເຈົ້າວ່າເພິ່ນມີຂ່າວດີຫຍັງບອກ. ບ່າວວົງມາມື້ໃດ? ຂ່າວດີຫຍັງ ຂ້ອຍຍັງບໍ່ຮູ້ເລີຍ ຂ່າວດີຄືຫຍັງ? ຂ່າວດີຍັງງຸບງິບຢູ່ ຍັງບໍ່ບອກ. ບ່າວວົງ ບ່າວວົງ ໂດຍ ມາມື້ໃດ? ໂດຍ ກ້ຳກຶ່ງ. FC ຖາມຂ້ອຍວ່າບ່າວວົງຄືໃຜ ເປັນຫຍັງກໍອຳມາລາຕອບດູ. ໂອ້ຍ ຖາມທົ່ວທີບ. ເອີ ຂ້ອຍຍັງງົງ ຂ້ອຍຄືໃຜ ຂ້ອຍຍັງບໍ່ຮູ້ຕົວເອງ ຂ້ອຍຄືໃຜນີ້. ໂອ້ ປະມານວັນທີ 2 ທີ 3 ນີ້ລະມັ້ງ. ເອີ ບໍ່ ເອີ ຍາວໄດ້ວັນເກີດພຸ້ນ ວັນທີ 3 ບ້ານຫຍັງກໍບ້ານເຈົ້ານະ. ແຕ່ລະຄົນມາຍັດຢຽດຄວາມເປັນຜົວເປັນແຟນໃຫ້ຂ້ອຍ ກໍ ໂອ້ຍ ເປີດໜ້າບໍ່ເອົາແລ້ວຈ້າ. ບໍ່ເອົາແມ່ນບໍ່? ບໍ່ ບໍ່ ບໍ່. ແນ່ໃຈ? ດຽວຊິສະໜອງໃຫ້ມາ. ແນ່ ລາວວ່າລາວຊິສະໜອງໃຫ້. ແນ່ໃຈບໍ່ເອົານະ? ຊິມາເວົ້າໃຫ້ຜູ້ເຖົ້າຕາຍໃຈອີກແລ້ວເດີ. ເອີ ເຈົ້າຢ່າມາໃຫ້ຄວາມຫວັງຜູ້ເຖົ້າໃດ ບ່າວວົງເດີ. ເຈົ້າຈະມາເຮັດບາບເດີ. ໂອ້ ມຶງມາຫາປັ່ນອີປອບ. ອ້າວ ມັນເປັນໄປບໍ່ໄດ້ດອກ ມັນເປັນໄປບໍ່ໄດ້. ເປັນຫຍັງຄືຊິເປັນໄປບໍ່ໄດ້? ນາງເວົ້າແນວນີ້ເປັນໄປບໍ່ໄດ້ ເປັນໄປບໍ່ໄດ້ ມື້ແລງນາງກໍນ້ອງຄິດໃດ໋. ແມ່ນເລີຍ ມັນເຮີ້ຍ ກັບມັນນະເປັນຄົນທີ່ແບບວ່າ ສະແດງວ່າມຶງນະຄິດອີ່ຫຼີ ກູນະເວົ້າແຄ່ເວົ້າຫຍອກ. ພີ່ນ້ອງจ๋າ ມັນລາປາຈາກກັນເດີຈ້າ. ກ່ອນອື່ນຂອບຄຸນທຸກຄອມເມັນ ຂອບຄຸນທຸກກຳລັງໃຈຈ້າ. ສະຫວັດດີຄ່ະ.